ຫຼຸດໜ້ອຍໜຶ່ງ. ຫຼຸດສອງໜ່ວຍ ແມ່ເຖົ້ານີ້ດອກທຸກຄົນ. ແມ່ນບໍ່? ແມ່ນ ໂອ້ ເອົາເວີຍ ຕາແມ່ເຖົ້າດີທີ່ດອກເນາະ. ນີ້ ນີ້ ສຳບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ບໍ່ເຫັນບ່າວສົມດົນອີກແລ້ວພີ່ນ້ອງເນາະ. ບ່າວສົມບໍ່ມີໂທລະສັບຖ່າຍຄລິບເນາະພີ່ນ້ອງເນາະ. ໂທລະສັບເປຕະຫຼອດພີ່ນ້ອງເອີຍ. ອັນນີ້ກໍຫາກະແປງແລ້ວເນາະທຸກຄົນເນາະ. ໂທລະສັບນີ້ກໍຫາກະແປງແລ້ວ ໄດ້ເປັນອາທິດເນາະ. ແປງແນວໃດກໍບໍ່ດີພີ່ນ້ອງເນາະ. ອັນນີ້ກໍຈັກຊິກຸ້ມຈັກມື ຮູ້ກໍບໍ່ຮູ້. ໂທລະສັບອັນແປງເທື່ອນີ້ກໍໃຫ້ມັນໜ່ວຍເກົ່ານີ້ແຫຼະເນາະພີ່ນ້ອງເນາະ. ມື້ນີ້ດີແດ່ກໍເລີຍມາຖ່າຍໃຫ້ພີ່ນ້ອງເບິ່ງເນາະ ວ່າມື້ນີ້ເຮົາຊິກິນຫຍັງ ມີຫຍັງກິນເນາະທຸກຄົນເນາະ. ກໍຄືຊິບໍ່ມີຫຍັງຄືເກົ່າເນາະພີ່ນ້ອງເນາະ. ແຈ່ວນ້ຳປູ. ເອົາແມ່ ອັນນີ້ແມ່ນອັນແຈ່ວລະໜຶ່ງ ຫຼືວ່າແມ່ນໂຕບໍ່ທັນແຈ່ວໜຶ່ງ? ມັນບໍ່ທັນແຈ່ວ ເຮັດຈັ່ງໃດປີະ. ແຈ່ວນ້ຳປູເນາະພີ່ນ້ອງ ແຈ່ວນ້ຳປູ ນີ້ເລີຍ. ມາ ອັນນີ້ມັນມັນຕົ້ນເນາະພີ່ນ້ອງເນາະ. ອັນນີ້ມັນມັນຕົ້ນ ນີ້ແຈ່ວເຜັດຜົງເນາະພີ່ນ້ອງເນາະ. ອັນນີ້ກໍຄືແຈ່ວນ້ຳປູ ເຮົາຊິເອົາອອກຈາກຖົງຢາງມາ ຄືວ່າຕິດຖົງຢາງເນາະ. ມາເດີພີ່ນ້ອງເດີ ກິນເຂົ້ານຳກັນ ກິນເຂົ້ານຳກັນ. ນ້ຳປູ. ອັນນີ້ເປັນຄາບເຊົ້າເດ້ພີ່ນ້ອງເນາະ ນີ້ເປັນຄາບເຊົ້າ. ໂທລະສັບບ່າວສົມເປຕະຫຼອດເນາະພີ່ນ້ອງເນາະ. ຖ່າຍຄລິບໜຶ່ງສອງຄລິບແລ້ວກໍດັບ ດັບແລ້ວກໍໄປຊາກກໍບໍ່ຂຶ້ນເນາະພີ່ນ້ອງເນາະ. ກ້ອງກໍບໍ່ແຈ້ງ ຊື້ໃໝ່ກໍບໍ່ມີເງິນເນາະພີ່ນ້ອງເນາະ. ເນາະພີ່ນ້ອງເນາະ ແຕ່ວ່າຂອງກິນເຮົາມື້ນີ້ກໍປະມານນີ້ເນາະ. ແຕ່ແມ່ເຖົ້າບໍ່ກິນ ແມ່ເຖົ້າກໍອົດ ຈັກບໍ່ຮູ້ວ່າແມ່ເຖົ້າຊິກິນຫຍັງ ເຮົາຍັງບໍ່ຮູ້ໂຕ. ສຳລັບບ່າວສົມກໍແລ້ວແບບນີ້ແຫຼະເນາະທຸກຄົນເນາະ ກິນສ່ຳນີ້ກໍຖືວ່າພໍຢູ່ໄດ້ຢູ່ເນາະທຸກຄົນເນາະ. ຍັງແຕ່ແມ່ເຖົ້າເນາະ ຖ້າແມ່ເຖົ້າຊອກໝາກມ່ວງ ມີໝາກມ່ວງກໍກິນໝາກມ່ວງກັບເຂົ້າເນາະທຸກຄົນເນາະ. ເພາະຊ່ວງນີ້ແມ່ນໝາກມ່ວງສຸກເດ້. ເນາະ ຢູ່ສວນເຮົາມີສອງສາມຕົ້ນເນາະ ໝາກມ່ວງກໍພໍມີຢູ່ ແຕ່ວ່າບໍ່ເປັນຫຼາຍເນາະ ຢູ່ຫັ້ນລະ. ແມ່ເຖົ້າມັກໄປຢາມເນາະ ໄປຢາມໝາກມ່ວງເອົາມາກັບເຂົ້າເນາະ ແມ່ເຖົ້າເນາະ. ໃຫ້ທຸກຄົນໄປເບິ່ງແມ່ເຖົ້າໄຂສວນນ້ອຍ ໄຂຄອກໄກ່ເຮົາເນາະ. ແມ່ເຖົ້າວ່າຊິໄປຢາມເບິ່ງໝາກມ່ວງ ວ່າຊິໄປນຳແມ່ເຖົ້າເນາະ. ໄປນຳແມ່ເຖົ້າ. ຕົ້ນໝາກພ້າວສູງໆ ພີ່ນ້ອງ ພຸ້ນ. ບ່າວສົມວ່າຊິປ້ອມ ບໍ່ທັນປ້ອມເນາະ. ແມ່ເຖົ້າຊິໄປຢາມໝາກມ່ວງກັບເຂົ້າພີ່ນ້ອງເນາະ ວ່າຊິມີບໍ່ໝາກມ່ວງເນາະ. ເຮົາປີ້ແຈ່ວມື້ກີ້ ແມ່ເຖົ້າບໍ່ກິນເດ້. ແມ່ເຖົ້າຊິໄປຢາມໝາກມ່ວງວ່າຊິຫຼົ່ນຈັກໜ່ວຍຫັ້ນນະ. ຫຼົ່ນກໍໄກ່ກິນໝົດແລ້ວ ໂອ້ແມ່. ມັນຫຼົ່ນໜາ ຕົວບໍ່ມີ. ໂອ້ ໄມ້ໄກ່ນັ້ນ ໄປເຊັ່ນເບິ່ງ. ໃຫ້ແມ່ວ່າມັນຫຼົ່ນເນາະ. ບໍ່ເຫັນຫຼົ່ນຈັກໜ່ວຍ. ມີຫູ ມີຫູໃສ່ມື. ໂຕບໍ່ເຫັນໂຕໝາກມ່ວງອັນນີ້. ໝົດລະກະ. ເຮີ້ ຫຼຸດໜ້ອຍໜຶ່ງ. ເຮີ້ ຫຼຸດສອງໜ່ວຍ ແມ່ເຖົ້າຈັກທຸກຄົນ. ເຮີ້ຍ ໝົດ ເປັນຈັກໜ່ວຍ? ສາມໜ່ວຍ. ເອົາ ດີແລ້ວກັບເຂົ້າແມ່ເຖົ້າ. ເອົາລະແມ່ ເຮົາບໍ່ຊິກິນ ໃຫ້ແມ່ກັບເຂົ້າ. ເອີ ເຮີ້ ມຶງ ເອົາມື. ບໍ່ ບໍ່ ເຮີ້ຍ ກິນອີ່ມແລ້ວ. ກິນໜ່ວຍແທ້ກໍໄດ້. ສາມໜ່ວຍເດີ. ໝົດແລ້ວ. ເບິ່ງໝາກມ່ວງເຊນບໍ່ສຸກໜຶ່ງ. ເອີ ຢາກເບິ່ງໝາກມ່ວງເຊນ. ມ່ວງເຊນອັນໜຶ່ງ. ບໍ່ມີ. ບໍ່ມີ ບໍ່ມີ ມ່ວງເຊນ ນີ້ເປັນສອງສາມໜ່ວຍຢູ່ຫັ້ນເດີແມ່ ແຕ່ມັນບໍ່ສຸກ. ກະດາ ເອີ ແມ່ນ ໂອ້ ຕາແມ່ເຖົ້າດີທີ່ລັກເນາະ. ນີ້ ນີ້ ເຮີ້ຍ ເອົາ ໂອ້ ເນົ່າໜ້ອຍໜຶ່ງ ແຕ່ຝັ່ງນີ້ດຽວ ເອົາ ແມ່ເອົາອັນນີ້ນະ ບໍ່ ອັນນີ້ຫວານ ເອີ ກັບເຂົ້າ ເອົາ ເອົາໝົດເລີຍ. ໂອ້ ແລ້ວນີ້ ບໍ່ ໂອ້ ເບື້ອງໜຶ່ງຍັງດີ. ໝົດແລ້ວ. ໝົດແລ້ວເນາະພີ່ນ້ອງເນາະ. ແມ່ເຖົ້າກະຄືຊິອີ່ມເຂົ້າຍ້ອນໝາກມ່ວງນີ້ແຫຼະ. ໄດ້ສີ່ໜ່ວຍ ພໍແລ້ວກັບເຂົ້າ. ບໍ່ ບໍ່ ບໍ່ເອົາລະ ອີ່ມລະ. ນີ້ທຸກຄົນ ນົກໄກ່ມີຫຼາຍ ເອົາສີ່ນົກ ແຕ່ວ່າສະພາບການລ້ຽງເປັດລ້ຽງໄກ່ມັນລຳບາກຫຼາຍພີ່ນ້ອງ. ອັນດັບແລກໆກໍຄືທຶນເນາະ ທຶນທີ່ເຮົາຊື້ຫົວອາຫານມາໃຫ້ເປັດມາໃຫ້ໄກ່ນີ້ນະ ມັນແພງເນາະພີ່ນ້ອງເນາະ. ອັນສອງມາກໍເຮົາລ້ຽງໃຫຍ່ຢູ່ ແຕ່ວ່າມີຄົນມາລັກກິນເບິດເນາະທຸກຄົນເນາະ ມີຄົນມາລັກກິນເບິດ. ແ ຕ່ກ່ອນນີ້ເຕັມລົກນີ້ພີ່ນ້ອງ ບໍ່ແມ່ນຂີ້ໂມ້ແຫຼະ. ແຄ່ນີ້ນີ້ເຕັມແຕ່ເປັດແຕ່ໄກ່ເນາະ ແຄ່ນີ້ເນາະ. ບາດນີ້ມີຄົນລັກ ຄົນລັກແລ້ວບາດນີ້ກໍທໍ້ເນາະ ບໍ່ຢາກລ້ຽງຫັ້ນນະ. ມີແຕ່ວ່າ ມັນໃຫຍ່ກໍຂາຍກິນ ຂາຍກິນ ມີວຽກກໍເຂົາມາຊື້ກໍຂາຍໄປແບບນັ້ນ ແລ້ວກໍແລ້ວ ບໍ່ລ້ຽງໃໝ່ນະທຸກຄົນ ແບບນັ້ນຫັ້ນນະເນາະ. ແລ້ວດຽວນີ້ກໍຢາກຄິດຢາກລ້ຽງຢູ່ ແຕ່ວ່າບໍ່ມີທຶນເນາະ ທຶນເຮົາຊິໄປຊື້ຫົວອາຫອກຫົວອາຫານ ຫຼືວ່າຊື້ລູກເປັດລູກໄກ່ມາລ້ຽງຕໍ່ຫັ້ນນະເນາະ ກໍເລີຍມິດງຽບເນາະທຸກຄົນເນາະ. ບ່າວສົມກໍມີແຜນການຊິລ້ຽງຫັ້ນແຫຼະ ແຕ່ວ່າບໍ່ຮູ້ວ່າຊິດ່ວນ ຫຼືວ່າຊິຊ້າເນາະ ບໍ່ຮູ້ຄືກັນເນາະທຸກຄົນເນາະ. ເຫັນບໍ່ ແມ່ເຖົ້າມານັ່ງກິນກັບເຂົ້າຢູ່ນີ້ ນີ້ນະພີ່ນ້ອງ ເຫັນບໍ່? ໂອ້ ມາ ອັນນີ້ກໍໄດ້ແຕ່ເບື້ອງດຽວນີ້ ໂອ້ ໂອ້ ເນາະ. ໂອ້ ເນົ່າໝົດພີ່ນ້ອງເອີຍ ນີ້ ເນົ່າໝົດເນາະ ອັນນີ້ກິນບໍ່ໄດ້ລະ ນີ້ເນາະ ຫົວເນົ່າເນາະ ກິນຈ້ຳແຈ່ວມື້ກີ້ລະ ນັ້ນກໍເນົ່າ. ບໍ່ໄດ້ກິນຊ້ຳພີ່ນ້ອງ ນີ້ ເນົ່າໝົດພີ່ນ້ອງ. ເອົາ ຍັງແຕ່ສອງໜ່ວຍ ຈະດີ ບໍ່ດີ ບໍ່ດີກໍບໍ່ໄດ້ກິນເນາະ. ພໍດີເນາະທຸກຄົນເນາະ. ແມ່ເຖົ້າກິນຂອງກິນຄ່ຳຫຼາຍຢ່າງເນາະພີ່ນ້ອງເນາະ. ແມ່ເຖົ້າເຈັບກະເພາະນະ ໜໍ່ກະຄ່ຳ ປາດຸກກະຄ່ຳ ອຽນກະຄ່ຳເນາະ ແລ້ວກໍອັນ ໄກ່ກະຄ່ຳເນາະ ເປັດໄກ່ເນາະ. ອັນແນວທີ່ຫາງ່າຍໆນີ້ຄ່ຳໝົດເນາະພີ່ນ້ອງເນາະ ບໍ່ຮູ້ວ່າຈະກິນແມ່ນຫຍັງພີ່ນ້ອງ. ຊອກຂອງກິນໃຫ້ແມ່ເຖົ້າກິນກໍຍາກເນາະ. ມີແຕ່ກໍໝາກມ່ວງ ໝາກມ່ວງກໍຊິໝົດຍາມມັນແລ້ວ ຊິບໍ່ມີແລ້ວເນາະທຸກຄົນເນາະ. ເຈັບລຳໄສ້ ລຳໄສ້ແກ່. ແມ່ເຖົ້າເຈັບລຳໄສ້ແກ່ ຢາກໄປປົວ ຢາກໄປປາດສຸດ ແຕ່ບໍ່ມີເງິນເນາະພີ່ນ້ອງເນາະ ບໍ່ມີເງິນເຫຼືອແຮງ ບໍ່ມີກໍຄືບໍ່ມີແທ້ໆເນາະ. ອັນຜູ້ທີ່ເຂົາເຄີຍມີເງິນ ເຂົາວ່າບໍ່ມີກໍພໍມີຢູ່ເນາະ ຢູ່ທົ່ງຢູ່ໄທພໍມີ. ເຮົາວ່າບໍ່ມີນີ້ກໍຄືບໍ່ມີແທ້ໆເນາະພີ່ນ້ອງເນາະ. ຖ້າເຈັບຕາຍກໍຄືຊິຕາຍແລ້ວລະ ບໍ່ມີເງິນໄປປົວກັນເນາະ ທຸກຈົນທຸກຍາກເນາະ. ກໍເບິ່ງແຕ່ສະພາບເຮືອນ ສະພາບອັນຢູ່ອັນກິນຫັ້ນແຫຼະເນາະພີ່ນ້ອງເນາະ ກໍສູ້ສຸດແລ້ວແຫຼະ ສ່ຳນີ້ເນາະ ພໍຢູ່ລອດພີ່ນ້ອງເອີຍ. ມື້ນີ້ກໍມາລົມພີ່ນ້ອງຄືແນວນັ້ນເນາະ ມື້ໜ້າຄ່ອຍວ່າກັນໃໝ່ເນາະພີ່ນ້ອງເນາະ. ບາຍບາຍ.